2618 2618 ນີ້ນະ. ມາຊ້າໂພດ ມື້ນີ້ມາຕະຫຼາດຊ້າ ຄົນຫຼາຍແດ່ຈັກໜ້ອຍໜຶ່ງ. ຮ້ານຂາປະຈຳເຮົາ 2 ໂມງລາວມາ ຕອນນີ້ 4 ໂມງໜ້າຈະມາລະ. ຮ້ານຂາປະຈຳ ວ່າຊິມາແຕ່ວານນີ້ ແຕ່ວ່າບໍ່ໄດ້ມາ. ເອີຍ ເອົາຢາງມາ 5,000 ເຕີຍ. ຄົນຫຼາຍ ຄົນຫຼາຍ ມາຊ້າມື້ນີ້. ແປດ ອັນນີ້ສອງ ໝາກແຕງສາມ ກະລົດໜຶ່ງ ໜັກຂຶ້ນທຸກມື້ເວີຍ. ວ່າຊິມາວານນີ້ຫັ້ນແຫຼະ ແຕ່ວ່າຄັນມາວານນີ້ມັນກໍເລີຍຊິໄດ້ມາມື້ນີ້ຕື່ມຫັ້ນນະ ກໍເລີຍມາມື້ນີ້ເອົາ. ເບິ່ງໃຫ້ເດີ ໄປຊື້ຊີ້ນກ່ອນ ໃຫ້ລາວຈັດການໃຫ້ ເພາະວ່າເປັນຂາປະຈຳກັນ. ໄປລໍຊື້ຊີ້ນ ລໍຊື້ຊີ້ນໄວ້ກິນແລງ. ເລາະຊື້ຊີ້ນ ເລາະຊື້ຊີ້ນ ສຸດແລ້ວນີ້ເຮົາກໍຊື້ຢູ່ຮ້ານນີ້ລະ. ເອົານີ້ໂລໜຶ່ງ. ເອົາຫຍັງເນາະ? ໄກ່ອ່ອນບໍ? ເອົາ ຊີ້ນສົດໆ ຊີ້ນສົດໆ. ຂອບໃຈ. ໂດຍ. ໄດ້ຊີ້ນໄດ້ຜັກແລ້ວ ບັດນີ້ເຮົາກໍຊິໄປຊື້ອັນນ່າ ອີ່ຫຍັງເກາະ ເຂົາເຈົ້າສັ່ງໃຫ້ຊື້ທອດລູກຊີ້ນ ທອດລູກຊີ້ນ. ດຽວໄປເບິ່ງທອດລູກຊີ້ນກ່ອນ. ທອດລູກຊີ້ນ ແລ້ວຄ່ອຍໄປເບິ່ງ. ດຽວເອົາຜັກກ່ອນຊັ້ນນະ ເອົາຜັກກ່ອນສຸກຄົນ. ໝາກແຕງເອົາແລ້ວວ່າຍັງອະ? ເອົາ ສຳເລັດເສັດສິ້ນທຸກຄົນ ຈ່າຍເງິນ ໜັກໆທັງນັ້ນ. ຂາປະຈຳ ປົກກະຕິຕ້ອງມາວານນີ້. 390,000 ເກືອບ 400,000 ທຸກຄົນ ເກືອບ 400,000. ໄດ້ຊີ້ນໂລໜຶ່ງ ໄດ້ຜັກສະຫຼັດສອງ ຜັກສະຫຼັດສອງ ກະລົດໜຶ່ງ ໝາກແຕງສາມ ແລ້ວກະຜັກກະຫຼ່ຳ 8 ໂລ 8 ໂລ. ຄົນຫຼາຍ ຄົນຫຼາຍ ຄົນຫຼາຍຢູ່ນີ້. ໂອ້ ຫຼາຍ ຫຼາຍ ຫຼາຍ. ໄປກ່ອນ ຂອບໃຈ. ພາລະກິດສຳເລັດທຸກຄົນ ເບິ່ງແມ. ໂອ້ ເຄື່ອງຂອງ ອັນນີ້ກໍໄດ້ ແຕ່ວ່າມັນໂລມັນແຫຼະ ອັນລູກຊອກລູກຊີ້ນນີ້ນະ. ສະຫຼຸບແລ້ວເຮົາຮອດແລ້ວເດີ ຮອດເປົ້າໝາຍແລ້ວ ຮອດເປົ້າໝາຍແລ້ວ. ສະຫຼຸບແລ້ວລົດຫາປາ ຫຼືວ່າລົດອັນແກ່ຜັກແກ່ຫຍັງເຂົ້າຮ້ານວະ. ເອົາ ຄລິບນີ້ຝາກໄວ້ສ່ຳນີ້ກໍແລ້ວກັນເດີທຸກຄົນເດີ ດຽວເຈີກັນໃໝ່ກໍແລ້ວກັນຄລິບໜ້າ.